ເມືອງຊະນະສົມບູນຈັດງານສະເຫຼີມສະຫຼອງວັນວິສາຂະບູຊາເດືອນຫົກເພັງ ເພື່ອຮັກສາຮີດຄອງປະເພນີຂອງທ້ອງຖິ່ນ. ພິທີສະເຫຼີມສະຫຼອງວັນບຸນວິສາຂະບູຊາເດືອນຫົກເພັງ ປະຈຳປີ 2026 ຂອງເມືອງຊະນະສົມບູນ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 1 ພຶດສະພາ ໂດຍມີພະອາຈານໃຫຍ່ ຄຳພັກ ພົມມະໄຊ ກຳມະການອົງການພຸດທະສາສະໜາສຳພັນລາວແຂວງ, ປະທານອົງການພຸດທະສາສະໜາສຳພັນລາວເມືອງ, ທ່ານ ອຳໄຊ ພອນມະນີ ປະທານຄະນະກຳມະການປົກຄອງເມືອງ, ມີພະເຖລານຸເຖລະ ພ້ອມດ້ວຍການນຳຂອງເມືອງ ແລະ ມວນຊົນເຂົ້າຮ່ວມ. ເຊິ່ງການຈັດງານສະເຫຼີມສະຫຼອງບຸນວິສາຂະບູຊາເດືອນຫົກເພັງປີນີ້ ໄດ້ມີຂະບວນແຫ່ທີ່ຫຼາກຫຼາຍ ເປັນຕົ້ນແມ່ນຂະບວນແຫ່ທຸງຊາດ, ທຸງສາສະໜາ, ຂະບວນຖືປ້າຍ, ຂະບວນແຫ່ຂອງພະສົງ, ຂະບວນແຫ່ພະພຸດທະຮູບ ແລະ ຂະບວນແຫ່ໜັງສືຜູກໃບລານ, ປຶ້ມພະໄຕປິດົກຈາກຄະນະສົງ, ຂະບວນແຫ່ຕົ້ນກາລະພຶກຂອງການນຳເມືອງ, ຂະບວນກອນກຳລັງນັກຮຽນ ແລະ ມວນຊົນມາຈາກບ້ານຕ່າງໆພາຍໃນເມືອງ ທີ່ພ້ອມກັນແຫ່ຈາກສຳນັກງານປົກຄອງເມືອງ ເຂົ້າສູ່ວັດຫຼວງຫຼັກ 24 ຂອງເມືອງ. ໂອກາດນີ້ ທ່ານ ອຳໄຊ ພອນມະນີ ປະທານຄະນະກຳມະການປົກຄອງເມືອງ ໄດ້ໃຫ້ກຽດມີຄຳເຫັນກ່າວເປີດງານ ເຊິ່ງກ່າວວ່າ ວັນວິສາຂະບູຊາເດືອນຫົກເພັງ ເປັນວັນທີ່ມີຄວາມໝາຍສຳຄັນທາງພຸດທະສາສະໜາ, ເປັນເຫດການອັນມະຫັດສະຈັນທີ່ສຳຄັນຂອງອົງສົມເດັດພະສຳມາສຳພຸດທະເຈົ້າ, ເພາະເປັນວັນທີ່ເກີດສາມເຫດການ ກໍຄື ວັນທີ່ພະພຸດທະເຈົ້າປະສູດ, ວັນທີ່ພະພຸດທະເຈົ້າຕັດສະຮູ້ ແລະ ວັນທີ່ພະພຸດທະເຈົ້າປະລິນິບພານ. ສຳລັບເມືອງຊະນະສົມບູນກໍໄດ້ຈັດຂຶ້ນເປັນປະເພນີທຸກປີ ເພື່ອອະນຸລັກຮັກສາຮີດຄອງປະເພນີອັນດີງາມຂອງຊາດ, ເວົ້າສະເພາະກໍຄືຊາວເມືອງຊະນະສົມບູນ ທີ່ເຄີຍສືບທອດກັນມາແຕ່ດົນນານຈົນເຖິງປັດຈຸບັນ ໃຫ້ມີຄວາມຍືນຍົງ ໂດຍຕິດພັນກັບການຊຸກຍູ້ສົ່ງເສີມການທ່ອງທ່ຽວທາງດ້ານວັດທະນະທຳ. ນອກນັ້ນຍັງເປັນການເຕົ້າໂຮມຄວາມສາມັກຄີຂອງພໍ່ແມ່ປະຊາຊົນບັນດາເຜົ່າໃຫ້ມີຄວາມແໜ້ນແຟ້ນ. ພາຍໃນພິທີຄັ້ງນີ້, ການນຳຂອງເມືອງພ້ອມດ້ວຍອົງການພຸດທະສາສະໜາສຳພັນລາວເມືອງ ກໍໄດ້ຮ່ວມພິທີລັ່ນຂ້ອງ ແລະ ນຳພາມວນຊົນເຂົ້າຮ່ວມຫົດສົງນ້ຳພະພຸດທະຮູບອົງຕື້ຈຳລອງ ເພື່ອໃຫ້ເປັນສິລິມົງຄຸນອີກດ້ວຍ.